ຄລິບນີ້ຊິມາສອນວິທີສັ່ງສິນຄ້າບົນຕິກຕັອກເນາະ. ກ່ອນອື່ນໝົດນີ້ ເຮົາເຂົ້າໄປທີ່ຕະກ້າ, ຫຼັງຈາກນັ້ນກົດເລືອກສິນຄ້າທີ່ເຮົາຕ້ອງການເນາະ. ຫຼັງຈາກເລືອກແລ້ວ ເຮົາກໍກົດເຂົ້າໄປເລີຍ, ກົດເຂົ້າໄປສິນຄ້າທີ່ເຮົາຕ້ອງການ. ຫຼັງຈາກນັ້ນເຮົາມາກົດເຂົ້າໄປທີ່ລົດເຂັນ. ຫຼັງຈາກກົດເຂົ້າໄປທີ່ລົດເຂັນແລ້ວ ເຮົາຈະເລືອກສີ ເລືອກເບີທີ່ເຮົາຕ້ອງການເນາະ, ເປັນເບີໃດ ເບີໃດ ເບີ S ເບີ M ເບີ L ແລ້ວທີ່ເຮົາຕ້ອງການ. ຫຼັງຈາກເລືອກແລ້ວ ເຮົາກົດເພີ່ມລົງລົດເຂັນ. ຫຼັງຈາກນັ້ນກົດເຂົ້າໄປທີ່ລົດເຂັນອີກເທື່ອໜຶ່ງເນາະ, ເຮົາຈະເລືອກເອົາສີໃໝ່ທີ່ເຮົາຕ້ອງການ. ເລືອກສີ ເລືອກເບີຮຽບຮ້ອຍແລ້ວ ກົດເຂົ້າໄປທີ່ລົດເຂັນອີກເທື່ອໜຶ່ງ. ຫຼັງຈາກນັ້ນເຮົາມາເຂົ້າລົດເຂັນຂ້າງເທິງເນາະ, ກົດເຂົ້າໄປລົດເຂັນ ມັນກໍຈະເຫັນສິນຄ້າຂຶ້ນມາແບບນີ້ເນາະ. ເຮົາກໍຈະກົດຊຳລະທີດຽວເນາະ ແບບໄດ້ຫຼາຍຢ່າງ. ນີ້ກໍຈະເປັນວິທີສັ່ງຊື້ສິນຄ້າແບບທີດຽວຫຼາຍຢ່າງເນາະ. ກົດສັ່ງຊື້ໄປເລີຍ. ຫຼັງຈາກນັ້ນມັນກໍຈະເປັນການສຳເລັດໃນການສັ່ງຊື້ສິນຄ້າແບບທີດຽວຫຼາຍຢ່າງເນາະ. ຂໍຂອບ